ຂ່າວດີ, ກະຊວງສຶກສາທິການ ແລະ ກິລາ ເພີ່ມເບ້ຍລ້ຽງນັກຮຽນນັກສຶກສາທຸກຊັ້ນສາຍໃນຂອບເຂດທົ່ວປະເທດ. ລັດຖະມົນຕີກະຊວງສຶກສາທິການ ແລະ ກິລາ ອອກຂໍ້ຕົກລົງສະບັບເລກທີ 1609/ສສກ ລົງວັນທີ 7 ເມສາ 2025 ວ່າ ມາດຕາ 1 ເຫັນດີເພີ່ມເບ້ຍລ້ຽງໃຫ້ນັກຮຽນນັກສຶກສາ ຕາມນະໂຍບາຍຂອງພັກ ແລະ ລັດຖະບານ ເພື່ອສົ່ງເສີມອັດຕາການເຂົ້າຮຽນຂອງນັກຮຽນໃຫ້ເພີ່ມຂຶ້ນ, ໂດຍສະເພາະນັກຮຽນສາຍສາມັນສຶກສາຜູ້ທຸກຍາກຂາດເຂີນ, ເດັກພິການ, ເດັກກຳພ້າກຳພອຍໃນຊົນເຜົ່າເຂດຊົນນະບົດຫ່າງໄກສອກຫຼີກ, ນັກຮຽນ, ນັກສຶກສາອາຊີວະສຶກສາ, ນັກສຶກສາຄູ ແລະ ນັກສຶກສາໃນແຜນຂອງສະຖານການສຶກສາຊັ້ນສູງ. ມາດຕາ 2 ການເພີ່ມເບ້ຍລ້ຽງນັກຮຽນນັກສຶກສາທຸກຊັ້ນສາຍ ນຳໃຊ້ງົບປະມານຈາກລັດຖະບານມີລາຍລະອຽດຄື 1. ເບ້ຍລ້ຽງນັກຮຽນພິເສດ, ເດັກພິການ ແລະ ເດັກດ້ອຍໂອກາດ, ສູນຟື້ນຟູຄົນພິການ ຈາກ 90,000 ກີບ ເປັນ 300,000 ກີບ. 2. ເບ້ຍລ້ຽງນັກຮຽນຊົນເຜົ່າ, ນັກຮຽນພິເສດ, ເດັກກຳພ້າກຳພອຍ, ທຸກຍາກ ແລະ ດ້ອຍໂອກາດ ຈາກ 200,000 ກີບ ເປັນ 300,000 ກີບ. 3. ເບ້ຍລ້ຽງນັກຮຽນພອນສະຫວັນ ຈາກ 250,000 ກີບ ເປັນ 350,000 ກີບ. 4. ເບ້ຍລ້ຽງນັກຮຽນທີ່ຮຽນສາຍຄູ ຈາກ 200,000 ກີບ ເປັນ 700,000 ກີບ. 5. ເບ້ຍລ້ຽງນັກຮຽນອາຊີວະສຶກສາ ແລະ ການສຶກສາຊັ້ນສູງ ຈາກ 200,000 ກີບ ເປັນ 500,000 ກີບ. ມາດຕາ 3 ຂໍ້ຕົກລົງສະບັບນີ້ ຮັບໃຊ້ທຸກຂະແໜງການທີ່ມີສະຖາບັນການສຶກສາ ແລະ ພາກສ່ວນທີ່ກ່ຽວຂ້ອງຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດຂໍ້ຕົກລົງສະບັບນີ້ ນັບແຕ່ເດືອນມັງກອນປີ 2025 ເປັນຕົ້ນໄປ. ມາດຕາ 4 ມາດຕາ 2 ຂໍ້ 1 ຂໍ້ 2 ແລະ ຂໍ້ 3 ຂອງຂໍ້ຕົກລົງສະບັບນີ້ ໃຊ້ປ່ຽນແທນມາດຕາ 7 ແລະ ມາດຕາ 8 ຂອງຂໍ້ຕົກລົງຂອງນາຍົກລັດຖະມົນຕີສະບັບເລກທີ 88/ນຍ ລົງວັນທີ 11 ກັນຍາ 2008 ວ່າດ້ວຍການປັບປຸງມູນຄ່າດັດຊະນີເງິນເດືອນພື້ນຖານ, ເງິນອຸດໜູນ ແລະ ເງິນເບ້ຍລ້ຽງ ທີ່ນຳໃຊ້ງົບປະມານແຫ່ງລັດ. ມາດຕາ 2 ຂໍ້ 4 ແລະ ຂໍ້ 5 ຂອງຂໍ້ຕົກລົງສະບັບນີ້ ໃຊ້ປ່ຽນແທນມາດຕາ 2 ຂອງຂໍ້ຕົກລົງສະບັບເລກທີ 50/ນຍ ລົງວັນທີ 24 ມິຖຸນາ 2016 ວ່າດ້ວຍການປັບປຸງເບ້ຍລ້ຽງນັກຮຽນນັກສຶກສາຂອງຂະແໜງການສຶກສາ ແລະ ກິລາ.